ສະບາຍດີທຸກຄົນ, ພໍດີມີເຄື່ອງຕິດລະຫັດໜ້າຈໍເນາະ Samsung A10 ດຽວຊິມາປົດເບິ່ງ ບໍ່ຮູ້ລະຫັດເລີຍເດີ້ ບໍ່ໄດ້ຮູ້ລະຫັດເລີຍ. ແລ້ວກະພວກ Samsung ເນາະ ຄັນເວລາຕິດລະຫັດແລ້ວ ເຮົາຈະປິດເຄື່ອງຈັ່ງຊີ້ ປິດບໍ່ໄດ້ເນາະ ມັນຊິໃຫ້ໃສ່ລະຫັດ. ມາ ເຮົາມາເລີ່ມກັນເລີຍ ມັນຊິເຮັດຈັ່ງໃດ? ໜຶ່ງ ເຮົາກະກົດສາມປຸ່ມເນາະ ຄ້າງໄວ້ເນາະ ເພີ່ມສຽງ, ລົດສຽງ, ປຸ່ມປິດເຄື່ອງ ຄ້າງໄວ້ພ້ອມກັນຈົນເຄື່ອງມັນດັບເນາະ. ເພື່ອເຮົາຊິມາລ້າງເຄື່ອງເນາະ ຂັ້ນຕອນການລ້າງເຄື່ອງ ປົດລະຫັດເດີ້ ໂຕນີ້ເດີ້. ກົດຄ້າງໄວ້ ເຄື່ອງມັນກໍຊິດັບ. ໜຶ່ງ ສອງ ຈົນເຄື່ອງມັນດັບເອງເນາະ. ກົດເພີ່ມສຽງຄ້າງໄວ້ກັບປຸ່ມປິດເຄື່ອງຄ້າງໄວ້ເນາະ ຈົນມັນຈະເຂົ້າໜ້າ Recovery. ເນຍ ເດ ເຂົ້າມາໜ້ານີ້ກະຖືວ່າຊິລ້າງເຄື່ອງໄດ້ເນາະ. ຂັ້ນຕອນຕໍ່ໄປກະຄື ກົດລົດສຽງລົງມາ ຫາຄຳວ່າ Wipe Data Factory Reset ເນາະ. ນີ້ ໂຕນີ້ ເວລາກົດເຂົ້າແລ້ວ ມັນຊິເປັນຕົວໜັງສືສີແດງໆ. ມັນຊິເຕືອນອີ່ຫຍັງຕົວຢ່າງລະ ມັນຊິເຕືອນວ່າ ຖ້າຫາກໂທລະສັບເຈົ້າ reset to enter ກົດຕົກລົງເຂົ້າໄປເດີ Google Account ພວກ Google Account ພວກ Gmail ຫຍັງເຮົາມັນຈະຫາຍໄປເນາະ ແລ້ວກໍຕິດລັອກ. ມາກົດເລີຍ ເພາະວ່າເຮົາຈະລ້າງເຄື່ອງຢູ່ແລ້ວ ເຮົາຈະລ້າງເຄື່ອງມັນຢູ່ແລ້ວເນາະ ໂຕນີ້ເນາະ. ເພາະວ່າເຮົາບໍ່ຈື່ລະຫັດ ກົດ Factory Reset ເຂົ້າໄປ ມັນຊິມີຄຳວ່າ Reset ລົບຂໍ້ມູນຄ່າເລີ່ມຕົ້ນ ກົດຕົກລົງໄປເລີຍ. ນີ້ ເປັນຈັ່ງຊີ້ນະ ທີ່ວ່າ Data Wipe Complete ຖືວ່າແລ້ວເນາະ ລ້າງເຄື່ອງແລ້ວ. ຕອນນີ້ເຮົາກົດ Reboot ເລີຍ Reboot System Now ເລີຍ ອັນຕົວແລກນີ້ເລີຍເນາະ. ກົດປຸ່ມປິດເຄື່ອງເດີ້ ເພື່ອລ້າງເຄື່ອງ. ແລ້ວກະຂັ້ນຕອນນີ້ກໍຖືວ່າຖ້າເປີດເຄື່ອງເນາະ ໂຕນີ້ເນາະ ອາດຈະແຊວແດ່ນະ ວ່າເດັກນ້ອຍຫຼາຍເນາະຢູ່ເຮືອນ. ຖ້າເນາະ ຖ້າມັນເປີດເຄື່ອງຕອນນີ້ນະ. ນີ້ເນາະ ພໍດີລ້າງເຄື່ອງແລ້ວ ລະຫັດກໍຊິອອກແລ້ວ ມັນກໍຊິໃຫ້ເຮົາມາເຊັດລະບົບໃໝ່ Activate ເຄື່ອງເຂົ້າໃໝ່ເນາະ. ກົດພາສາ ເລືອກພາສາເນາະ ເລືອກພາສາທີ່ຕ້ອງການເລີຍເນາະ ພາສາໄທ ພາສາລາວກໍໄດ້ເນາະ. ກົດຖັດໄປ. ກົດຂ້າມກໍໄດ້ເນາະ ຄັນເຮົາບໍ່ຢາກເຮັດຂັ້ນຕອນນີ້ກໍກົດຂ້າມໄປ. ກົດໄມ່ຄັດລອກເນາະ, ເຮົາບໍ່ມີຂໍ້ມູນທີ່ຈະຄັດລອກຈາກໜ່ວຍອື່ນ, ກົດຂ້າມໄປ, ກົດຖັດໄປ. ກົດ activate ໄປເລື້ອຍໆ, ກົດຂ້າມໄປເນາະ, ອັນໃດກົດຂ້າມໄດ້ກໍຂ້າມໄປເນາະ, ເອົາໄປຕັ້ງທີຫຼັງກໍໄດ້ເນາະ ທຸກຢ່າງນີ້. ຂັ້ນຕອນນີ້ກໍຊິຖ້າແປັບໜຶ່ງ, ບາງທີກໍ 5 ນາທີ 10 ນາທີເນາະ, ແລ້ວແຕ່ເນາະ, ໜ້າຈະບໍ່ຮອດດອກໂຕນີ້. ກະລຸນາລໍແລ້ວເນາະ. ເຄື່ອງນີ້ກໍໂຊກດີໄປເນາະ ທີ່ບໍ່ມີ Gmail ຄ້າງ, ຄັນ Gmail ຄ້າງກໍຊິໄດ້ປົດລັອກອີກຂັ້ນຕອນໜຶ່ງເນາະ. ດຽວຄັນມີໜ່ວຍທີ່ຕິດ FRP ມື້ໜ້າກໍຈະມາເຮັດຄລິບອີກເນາະ, ເຮັດຄລິບລົງເລື້ອຍໆເນາະ. ນີ້ ມາຮອດຂັ້ນນີ້ລະ. ເຮົາກົດຕໍ່ໄປ. ກົດຂ້າມເນາະ, ຂ້າມ. ນີ້ ເຮົາກົດຕົກລົງ. ປຶບ. ຊ້າແດ່ໜຶ່ງເນາະ, ເພາະວ່າເປີດເຄື່ອງໃໝ່, ລ້າງຂໍ້ມູນໃໝ່, ເຊັດລະບົບມັນໃໝ່ເນາະ. ຖືວ່າແລ້ວລະ, ໃຊ້ງານໄດ້ປົກກະຕິແລ້ວເດ້. ແລ້ວລະ, ຈົບງານ. ໃຜຮູ້ສຶກວ່າຄລິບນີ້ເປັນປະໂຫຍດ ກໍຢ່າລືມຝາກກົດໄລ້ ກົດແຊ ກົດຕິດຕາມກັນແດ່ເດີ. ດຽວຊິມີຄລິບໃໝ່ລົງມາເລື້ອຍໆເນາະ ຊ່ວງນີ້ເນາະ, ກໍມີງານຫຍັງກໍລົງມາເລື້ອຍໆເນາະ. ແລ້ວກໍຄລິບສອນເຮັດເພງໄທໃນສະຕໍຣີຂອງລຸ້ນນັ້ນ ລຸ້ນນັ້ນ ລຸ້ນນັ້ນນະ, ດຽວຈະເຮັດລົງກະຈາຍໄປອີກເນາະ, ເພາະວ່າບາງຄົນກະລຸ້ນນີ້ຄືເຮັດບໍ່ໄດ້ ລຸ້ນນີ້ຄືເຮັດບໍ່ໄດ້, ແລ້ວກະຈະມີວ່າຄືຫາແອັບຕົວສີເຫຼືອງທີ່ເຮົາສອນຫັ້ນບໍ່ເຫັນເນາະ. ດຽວເຮົາຈະມາສອນແບບລາຍລະອຽດເລີຍ ແຕ່ລະລຸ້ນ ແຕ່ລະລຸ້ນເນາະ, ຂໍໃຫ້ມີລຸ້ນມາກ່ອນເນາະ ຕອນນີ້ເນາະ. ສຳລັບມື້ນີ້ກະຂໍຂອບໃຈທີ່ເບິ່ງຄລິບນີ້ຈົນຈົບເນາະ. ຂໍກ່າວຄຳວ່າສະບາຍດີ, ຝາກຕິດຕາມ Easy Trick ແດ່ເດີ, ຈະມີທຣິກໃໝ່ໆເລື້ອຍໆ. ບາຍບາຍ.